ວັນທີ 23 ຕຸລາ 2025 ນີ້, ສະຫາຍ ອະນຸພາບ ວົງໜອງແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບ ແລະ ຍື່ນໜັງສືແຕ່ງຕັ້ງຂອງສະຫາຍ ວູ ງອກລີ ກົງສຸນໃຫຍ່ແຫ່ງ ສສ ຫວຽດນາມ ປະຈຳນະຄອນຫຼວງພະບາງຄົນໃໝ່. ໂອກາດນີ້, ສະຫາຍ ອະນຸພາບ ວົງໜອງແກ້ວ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍສະຫາຍ ວູ ງອກລີ ທີ່ໄດ້ຮັບການແຕ່ງຕັ້ງໃຫ້ມາດຳລົງຕຳແໜ່ງເປັນກົງສຸນໃຫຍ່ແຫ່ງ ສສ ຫວຽດນາມ ປະຈຳແປດແຂວງພາກເໜືອຂອງລາວຄົນໃໝ່ ທີ່ມີສຳນັກງານຕັ້ງຢູ່ແຂວງຫຼວງພະບາງ, ເຊິ່ງສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຂອງພາກລັດ, ກໍຄືຄະນະນຳກະຊວງການຕ່າງປະເທດແຫ່ງ ສສ ຫວຽດນາມ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ດ້ວຍຄວາມຮູ້, ຄວາມສາມາດ ແລະ ປະສົບການຂອງສະຫາຍກົງສຸນໃຫຍ່ ຈະສາມາດປະກອບສ່ວນເຂົ້າໃນການພັດທະນາແປດແຂວງພາກເໜືອຂອງລາວ, ກໍຄືຊຸກຍູ້ການພົວພັນຮ່ວມມືລະຫວ່າງແຂວງເຫຼົ່ານັ້ນກັບບັນດາແຂວງ ສສ ຫວຽດນາມ, ລວມທັງສືບຕໍ່ປຸກລະດົມເຕົ້າໂຮມຄວາມສາມັກຄີຊາວຫວຽດນາມທີ່ກຳລັງດຳລົງຊີວິດ ແລະ ທຳມາຫາກິນຢູ່ແປດແຂວງພາກເໜືອຂອງລາວ ໃຫ້ສືບຕໍ່ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ, ກໍຄືຮັດແໜ້ນສາຍພົວພັນສອງຊາດລາວ-ຫວຽດນາມ ໃຫ້ນັບມື້ແໜ້ນແຟ້ນຂຶ້ນເລື້ອຍໆ. ໃນໂອກາດດຽວກັນ, ສະຫາຍກົງສຸນໃຫຍ່ ວູ ງອກລີ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຄຳຊົມເຊີຍອັນປະເສີດ, ພ້ອມທັງໄດ້ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດກັບກະຊວງການຕ່າງປະເທດ ແລະ ບັນດາຂະແໜງການທ້ອງຖິ່ນຂອງ ສປປ ລາວ ເພື່ອຊຸກຍູ້ ແລະ ເສີມຂະຫຍາຍການພົວພັນຮ່ວມມື ລະຫວ່າງແປດແຂວງພາກເໜືອຂອງລາວ ກັບບັນດາແຂວງຂອງ ສສ ຫວຽດນາມ ໃຫ້ນັບມື້ແໜ້ນແຟ້ນ ແລະ ຈະເລີນງອກງາມຍິ່ງໆຂຶ້ນ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຫວຽດນາມ-ລາວ.